ເຫດຜົນນັກຮຽນປະລະການຮຽນມີສອງອັນເຫດຜົນ. ເຫດຜົນໜຶ່ງກໍແມ່ນຍ້ອນເສດຖະກິດ. ໃຫ້ມີການເອົາໃຈໃສ່ໃນການຄວບຄຸມນ້ຳໜັກ ອັນທີໜຶ່ງ ກ່ຽວກັບຖະໜົນຫົນທາງຢູ່ໃນຂອບເຂດທົ່ວປະເທດຂອງພວກເຮົາ, ເຊິ່ງໃນໄລຍະຜ່ານມານີ້ກໍຖືວ່າພົບຄວາມຫຍຸ້ງຍາກຫຼາຍເນາະ, ເຊິ່ງໃນນັ້ນມັນບໍ່ແມ່ນແຕ່ສະເພາະແຕ່ວ່າປີນີ້, ມັນແກ່ຍາວມາຫຼາຍປີແລ້ວ ທີ່ວ່າພວກເຮົາໄດ້ມີການສະເໜີ ແລ້ວສະເໜີອີກເນາະ ຕໍ່ກັບບັນຫາດັ່ງກ່າວນີ້. ພວກເຮົາຈະເຫັນວ່າຢູ່ເຂດທາງພາກເໜືອເນາະ ຖະໜົນຫົນທາງເປ່ເພຫຼາຍ ແລ້ວກະເປັນອັນໜຶ່ງ ເປັນອຸປະສັກດ້ວຍ ອຸປະສັກ. ຮຽນປະລະການຮຽນມີສອງອັນເຫດຜົນ. ເຫດຜົນໜຶ່ງກໍແມ່ນຍ້ອນເສດຖະກິດ. ບັນຫາໜຶ່ງທີ່ຂ້າພະເຈົ້າຢາກຂໍສະເໜີຕໍ່ກັບຂົງເຂດວັດທະນະທຳສັງຄົມເນາະ ຄືບັນດາທ່ານໄດ້ລາຍງານຫັ້ນແຫຼະ ວຽກງານການສຶກສາຢູ່ນະຄອນຫຼວງວຽງຈັນຂອງພວກຂ້າພະເຈົ້າເນາະ ໂດຍສະເພາະອັດຕາປະລະການຮຽນຂອງນັກຮຽນຢູ່ໃນຊັ້ນ ມ.ປາຍນີ້ ນັບມື້ນັບເພີ່ມຂຶ້ນເນາະ ຄືບັນດາທ່ານລາຍງານເມື່ອກີ້ນີ້ເນາະ ເພີ່ມຈາກເຈັດເປັນແປດ ອັນນີ້ສະເພາະນະຄອນຫຼວງວຽງຈັນໃດເນາະ. ບັນຫາແຂວງອື່ນບາງເທື່ອກໍຊິມີຜົນກະທົບຄືກັນເນາະ. ຮ້າຍແຮງໄປກວ່າຫັ້ນ ຄູອາສາທີ່ພວກເຮົາແກ້ໄຂ ໂດຍສະເພາະຢູ່ໃນອັນນະ ດຳລັດເລກທີ 009 ເນາະ ເງິນເດືອນລ້ານຫົກຕໍ່ເດືອນຫັ້ນນະ ມາຮອດປັດຈຸບັນນີ້ລາອອກແລ້ວເດ້ເນາະ. ເຫດຜົນຍ້ອນຄ່າ ມັນບໍ່ສົມດຸນກັບຄ່າຄອງຊີບທີ່ເຂົາເຈົ້າໄດ້ຮັບເນາະ ເພາະສະນັ້ນຕ້ອງໄດ້ອອກໄປຊອກທີ່ບ່ອນທີ່ໄດ້ຮັບເງິນເດືອນຫຼາຍເນາະ. ເພາະສະນັ້ນຈະເຮັດໃຫ້ພວກເຮົານີ້ຂາດຄູສອນໃນຕໍ່ໜ້າຢູ່ນະຄອນຫຼວງວຽງຈັນ. ອັນນີ້ຄືບັນຫາວ່າພວກເຮົາຊິແກ້ແນວໃດເນາະ. ແຕ່ກີ້ວ່າ ໂອ້ ຄູໄດ້ຮັບເງິນເດືອນໜ້ອຍ ບໍ່ໄດ້ຮັບເງິນເດືອນ, ມາຮອດປັດຈຸບັນນີ້ ລັດຖະບານ ຫຼືວ່າພວກເຮົາເພີ່ມໃຫ້ເປັນອັນເງິນເດືອນພື້ນຖານ ແລ້ວກໍຍັງບໍ່ສາມາດຢູ່ໄດ້. ກໍຍ້ອນຄ່າຄອງຊີບ ຫຼືວ່າເສດຖະກິດມີຄວາມຝືດເຄືອງຄືແນວນີ້. ອັນນີ້ຄືບັນຫາທີ່ພວກເຮົາຕັ້ງຂຶ້ນ. ມາເບິ່ງຕົວຈິງມັນກໍແມ່ນແນວນັ້ນເນາະ. ນອກຈາກນັກຮຽນປະລະການຮຽນແລ້ວ ເຫດຜົນ ບາດນີ້ ເຫດຜົນນັກຮຽນປະລະການຮຽນນີ້ມີສອງອັນເຫດຜົນ. ເຫດຜົນໜຶ່ງກໍແມ່ນຍ້ອນເສດຖະກິດເນາະ ຂອງຜູ້ປົກຄອງນັກຮຽນເອງ ຫຼືວ່າຂອງຄອບຄົວບໍ່ສາມາດສົ່ງເສຍໃຫ້ຮຽນຕໍ່ໄດ້ເນາະ ແລະ ອີກບັນຫາໜຶ່ງກໍແມ່ນຍ້ອນກະໂຕນັກຮຽນເອງ ບັນດາທ່ານເນາະ. ກະໂຕນັກຮຽນເອງບັດຢູ່ບ່ອນໃດ ບໍ່ຕັ້ງບໍ່ໄປໂຮງຮຽນເນາະ ໄປຊຸມແຊວ ໄປມົ້ວສຸມ ກິນນ້ຳກະທ່ອມສຸມກັນ ບັນດາທ່ານ. ອັນນີ້ມັນອັນບັນຫາຢູ່ນະຄອນຫຼວງວຽງຈັນ. ແລ້ວກະການຂາຍນ້ຳກະທ່ອມນີ້ ບໍ່ແມ່ນວ່າຂາຍແບບນັ້ນ ຂາຍຢ່າງເປີດເຜີຍ ນັກຮຽນຊື້ກິນໄດ້ສະບາຍເນາະ. ນັກຮຽນຢູ່ນະຄອນຫຼວງວຽງຈັນກິນຄໍລາເຈນເນາະ ລັກລອບໄປກິນ. ບັນຫາພວກທ່ານກໍອາດຊິເຫັນຢູ່ໃນເຟສຫຍັງຕ່າງໆ. ອັນນີ້ຄືບັນຫາຂອງພວກເຮົາ ວ່າພວກເຮົາຊິເຮັດແນວໃດຕໍ່ກັບບັນຫາທີ່ເກີດຂຶ້ນຢູ່ໃນສັງຄົມຂອງພວກເຮົາ. ອັນນີ້ພວກເຮົາກໍຕັ້ງເປັນບັນຫານຳກັນວ່າຈະແກ້ໄຂແນວໃດເນາະ. ຈະໃຫ້ຂະແໜງການສຶກສາແກ້ໄຂຜູ້ດຽວນີ້ ຂ້າພະເຈົ້າຄິດວ່າຄືຊິເປັນໄປໄດ້ຍາກເນາະ. ນອກຈາກນັ້ນກໍມີສະຖາບັນຄອບຄົວ ສັງຄົມ ອີ່ຫຍັງຕ່າງໆ ຕ້ອງຊ່ວຍກັນ ມັນຈະຄ່ອຍຊິລ່ອນເນາະ. ຄັນຊັ້ນລະແມ່ນປ່ອຍໄປແບບນີ້ກໍຊິບໍ່ລ່ອນແທ້ໃດເນາະ. ຖືວ່າການອັດຕາປະລະນີ້ຍັງສູງ. ບໍ່ເວົ້າແລ້ວເລື່ອງອັນຮຽນ ອັນນາ ຮຽນວິຊາຊີບ ຮຽນມະຫາວິທະຍາໄລແຮ່ງໄກແລະບັນດາທ່ານ ຂະໜາດຮຽນສາມັນສຶກສາຍັງໄປບໍ່ລອດປານນີ້ລະເນາະ. ອັນນີ້ຄືບັນຫາທີ່ພວກເຮົາຕັ້ງຂຶ້ນ. ຂ້າພະເຈົ້າຊື່ ທະນົງສິດ ເມືອງຈັນ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 1 ຂໍອະນຸຍາດມີຄຳເຫັນ. ກະໂດຍລວມເນາະ ຂ້າພະເຈົ້າກະເຫັນດີເປັນເອກະພາບກັບບົດສະຫຼຸບເນາະ ຂອງທ່ານນາຍົກທີ່ໄດ້ມີຄຳເຫັນລາຍງານຕໍ່ກອງປະຊຸມມື້ເຊົ້ານີ້ ອັນທີໜຶ່ງ. ທີສອງມານີ້ເນາະ ຂ້າພະເຈົ້າກະເຫັນດີເປັນເອກະພາບກັບບັນດາສະມາຊິກສະພາແຫ່ງຊາດທີ່ໄດ້ມີຄຳເຫັນເນາະ, ແຕ່ທັງນັ້ນທັງນີ້ ຂ້າພະເຈົ້າຂໍອະນຸຍາດມີຄຳເຫັນນະ ໂດຍສະເພາະແມ່ນຢືນຢັນຄືນນັ້ນແຫຼະ. ຫຼັກໆນີ້ເນາະ ເວົ້າເລື່ອງກ່ຽວກັບຖະໜົນຫົນທາງຢູ່ໃນຂອບເຂດທົ່ວປະເທດຂອງພວກເຮົາ, ເຊິ່ງໃນໄລຍະຜ່ານມານີ້ກໍຖືວ່າພົບຄວາມຫຍຸ້ງຍາກຫຼາຍເນາະ. ເຊິ່ງໃນນັ້ນມັນບໍ່ແມ່ນແຕ່ສະເພາະແຕ່ວ່າປີນີ້, ມັນແກ່ຍາວມາຫຼາຍປີແລ້ວ ທີ່ວ່າພວກເຮົາໄດ້ມີການສະເໜີ ແລ້ວສະເໜີອີກເນາະ ຕໍ່ກັບບັນຫາດັ່ງກ່າວນີ້. ພວກເຮົາຈະເຫັນວ່າຢູ່ເຂດທາງພາກເໜືອຫັ້ນເນາະ ຖະໜົນຫົນທາງເປ່ເພຫຼາຍ ແລ້ວກະເປັນອັນໜຶ່ງ ເປັນອຸປະສັກໂຕໃດ ອຸປະສັກຕໍ່ກັບການເດີນທາງຂອງນັກທ່ອງທ່ຽວ. ຫວ່າງໜຶ່ງກະທາງເຂດ 10 ກະໄດ້ມີຄຳເຫັນຫັ້ນເນາະ ອັນໂຕນີ້ມັນກະສ່ວນໜຶ່ງເນາະ. ແລະໃນນີ້ນີ້ ຂ້າພະເຈົ້າຢາກມີຄຳເຫັນຕື່ມຄືແນວນີ້ ຕໍ່ກັບຖະໜົນຫົນທາງນີ້ເນາະ ພວກເຮົາກະໄດ້ເຄີຍອອກເປັນມະຕິແລ້ວເນາະ ຢູ່ໃນກອງປະຊຸມໃນໄລຍະຜ່ານມາ. ເວົ້າເລື່ອງການຄຸມນ້ຳໜັກນີ້, ແຕ່ວ່າພາກການຈັດຕັ້ງປະຕິບັດຕົວຈິງ ເຫັນມີແຕ່ນິຕິກຳອອກມາເນາະ, ແຕ່ວ່າພາກການຈັດຕັ້ງປະຕິບັດຕົວຈິງບໍ່ມີ. ແລ້ວກໍບໍ່ມີຜູ້ໃດວ່າຊິມີການຮັບຜິດຊອບ. ແລະ ພວກເຮົາເຫັນປະຈັກຕາຕົວໃດ? ປະຈັກຕາເວົ້າເລື່ອງການບັນທຸກນ້ຳໜັກນີ້ແຫຼະ ຂອງລົດຂົນສົ່ງສິນຄ້າ ແລະ ອື່ນໆ ເຮັດໃຫ້ຖະໜົນເປ່ເພເສຍຫາຍເນາະ. ປະຊາຊົນກະສ່ອງແສງເນາະ, ບັນດາທ່ານກໍຄືຊິເຫັນໃນໄລຍະຜ່ານມາ ສ່ອງແສງຜ່ານສະພາສາຍດ່ວນ ແລະ ອື່ນໆ ໃນເວລາທີ່ທາງສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງແຕ່ລະເຂດລົງພົບປະພໍ່ແມ່ປະຊາຊົນ. ແລະ ໃນນີ້ເນາະ ຂ້າພະເຈົ້າຢາກໃຫ້ເອົາໃຈໃສ່ເນາະ ນີ້ບໍ່ວ່າພວກເຮົາປະຊຸມແລ້ວເນາະ ທັງນັ້ນທັງນີ້ຢາກໃຫ້ມີການມອບໝາຍໃຫ້ມີການຕິດຕາມກວດກາແກ້ໄຂຕໍ່ກັບບັນຫາດັ່ງກ່າວນີ້. ຈັກໜ່ອຍທາງພາກເໜືອແລ້ວເນາະ, ສົມມຸດວ່າໄປເຮັດບັນຫາຖະໜົນຫົນທາງຂອງພວກເຮົານີ້, ຂ້າພະເຈົ້າຢາກໃຫ້ມີການເອົາໃຈໃສ່ໃນການຄວບຄຸມນ້ຳໜັກ ອັນທີໜຶ່ງ. ອັນທີສອງມານີ້ ຕໍ່ກັບໄຟຟ້າ, ອັນນີ້ກະຢືນຢັນເນາະ ແລ້ວກະຂໍອະນຸຍາດມີຄຳເຫັນຄືນັ້ນວ່າ ມັນມີຄວາມຈຳເປັນຫຼາຍ. ເພາະວ່າປັດຈຸບັນນີ້ພວກເຮົານີ້ຄ່າໄຟນີ້ມັນສູງ ສະເພາະເຮົາເນາະ, ແຕ່ວ່າກໍໄດ້ຮັບຟັງການລາຍງານຢູ່ເນາະ, ໂດຍສະເພາະມື້ວ່ານາຍົກສູງເນື້ອໃນຫັ້ນວ່າ ພວກເຮົານີ້ຖືກກ່ອນໝູ່ແລ້ວເນາະ, ຖ້າວ່າສົມທຽບໃສ່ເງິນຕາສາກົນ, ແຕ່ວ່າຖ້າວ່າເປັນເງິນຂອງພວກເຮົານີ້ບັດມັນສູງເນາະ, ເພາະວ່າລາຍຮັບພວກເຮົາມັນຕ່ຳເດ້. ບໍ່ໄດ້ຫຼາຍ. ຫວ່າງໜຶ່ງກໍຂຶ້ນເງິນເດືອນໃຫ້ຢູ່ເນາະ ກ່ຽວກັບນະໂຍບາຍ, ແຕ່ວ່າພາກການຈັດຕັ້ງປະຕິບັດຕົວຈິງ ມັນກໍບໍ່ສາມາດຊິແກ້ໄຂໄດ້ດອກ ຕໍ່ກັບບັນຫາດັ່ງກ່າວນີ້ເນາະ. ປະຊາຊົນ, ພະນັກງານ, ທະຫານ, ຕຳຫຼວດກໍແບກຫາບພາລະເນາະ ຕໍ່ກັບຄ່າຄອງຊີບຂອງຕົນເອງ ຫຍຸ້ງຍາກເນາະ. ໂຕນີ້ ໂຕທີສອງ. ສ່ວນວ່າໂຕທີສາມນີ້ ຂ້າພະເຈົ້າຂໍອະນຸຍາດເວົ້າເລື່ອງກ່ຽວກັບການປະຕິຮູບວິສາຫະກິດນີ້. ກະໂດຍລວມນີ້ກະຊິເຫັນດີເປັນເອກະພາບເນາະ ໃນບາງດ້ານເນາະ, ແຕ່ວ່າທັງນັ້ນທັງນີ້ ຂ້າພະເຈົ້າກໍຂໍອະນຸຍາດຢືນຢັນຄືນ. ຫວ່າງເຊົ້ານີ້ກໍມີ ສສ ເພິ່ນກໍໄດ້ມີຄຳເຫັນນັ້ນວ່າ ຖ້າວ່າການປະຕິຮູບວິສາຫະກິດຂອງພວກເຮົາ ໂຕໃດທີ່ວ່າມັນເປັນຜົນປະໂຫຍດຂອງພາກລັດເຮົາທີ່ສຸດຫັ້ນ ແລະ ຈຶ່ງເຮັດ ຈຶ່ງເອົາເນາະ. ຖ້າວ່າມັນໄດ້ໜ້ອຍກໍຂໍໃຫ້ຄົ້ນຄວ້າພິຈາລະນາຄືນຊະບໍເນາະ, ສົມມຸດວ່າ ເພາະວ່າພວກເຮົາກໍມີບົດຮຽນແລ້ວເດ້ໃນໄລຍະຜ່ານມາ. ໂຕນີ້ນີ້ແຫຼະທີ່ວ່າພວກເຮົາມັນເປັນບັນຫາເນາະ, ຢາກໃຫ້ເອົາໃຈໃສ່. ສ່ວນວ່າໂຕທີສີ່ມານີ້ເນາະ, ຂ້າພະເຈົ້າຢາກມີຄຳເຫັນຕໍ່ກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາເສດຖະກິດການເງິນ. ໂຕນີ້ນີ້ກະເຫັນຢູ່ໃນບົດລາຍງານກະເວົ້າວ່າມີຜະລິດຕະພັນໂອດອບເນາະ ແລ້ວກະຜະລິດຕະພັນເມກອິນລາວຫັ້ນ ເຊິ່ງວ່າພວກເຮົາໄດ້ມີການຈັດຕັ້ງປະຕິບັດໃນປີ 2021 ຫັ້ນເນາະ ແລ້ວມາຮອດປັດຈຸບັນນີ້ມັນມີການເພີ່ມຂຶ້ນເທົ່າໃດເນາະ ຂອງຫົວໜ່ວຍ ແລ້ວກະຜະລິດຕະພັນສິນຄ້າຫັ້ນ ໃຫ້ມັນເປັນໂຕເອກອ້າງຂອງພວກເຮົາເນາະ ວ່າຕອນເຮົາຍັງບໍ່ໄດ້ຈັດຕັ້ງປະຕິບັດມີ 10 ອັນເດີ ສົມມຸດວ່າ ປັດຈຸບັນນີ້ມີ 20 ອັນ ອັນນີ້ກໍຍັງໄຄໄປເນາະ. ໂຕນີ້ກໍຢາກໃຫ້ມີການຄືນກັບວຽກງານດັ່ງກ່າວນີ້. ສ່ວນວ່າບັນຫາຢາເສບຕິດນີ້ກໍເຫັນວ່າກໍເຮັດໄດ້ດີບໍ່ ກໍໄດ້ດີຢູ່ເນາະ, ແຕ່ວ່າທັງນັ້ນທັງນີ້ກໍຂ້າພະເຈົ້າກໍຄິດວ່າກໍຫຼາຍທ້ອງຖິ່ນແລ້ວທີ່ວ່າພວກເຮົາໃນການຈັດຕັ້ງປະຕິບັດ ກໍພົບຄວາມຫຍຸ້ງຍາກຫຼາຍອັນ ເວົ້າເລື່ອງງົບປະມານບໍ ຫຼືວ່າອື່ນໆຫຼາຍອັນເນາະ. ແຕ່ວ່າທັງນັ້ນທັງນີ້ ຂ້າພະເຈົ້າຄິດວ່າຕໍ່ກັບບັນຫາຢາເສບຕິດ ພວກເຮົາຕ້ອງໄດ້ເຂັ້ມງວດໃນການຈັດຕັ້ງປະຕິບັດ ເພາະວ່າຊ່ວງໜຶ່ງພວກເຮົາກໍໄດ້ຮັບຮອງເວົ້າເລື່ອງການໂທດປະຫານເນາະ. ຫວ່າງແລ້ວກໍເພິ່ນກໍໄດ້ຂຶ້ນມາຊີ້ແຈງ ທ່ານຮອງນາຍົກລັດຖະມົນຕີ ເວົ້າເລື່ອງການກະກຽມເປັນນິຕິກຳ ເວົ້າເລື່ອງການໂທດການປະຫານອີ່ຫຍັງຕ່າງໆຫັ້ນ ແຕ່ວ່າຍັງບໍ່ທັນໄດ້ມີກໍລະນີວ່າຜູ້ໃດຊິຖືກປະຫານຫັ້ນ ຕໍ່ກັບຄະດີຢາເສບຕິດນີ້ ກໍຢາກໃຫ້ເອົາໃຈໃສ່ຕໍ່ກັບບັນຫາດັ່ງກ່າວນີ້ເນາະ. ຂ້າພະເຈົ້າຂໍອະນຸຍາດປະກອບຄຳເຫັນພຽງເທົ່ານັ້ນເຈົ້າ. ຂໍຂອບໃຈ. ຂ້າພະເຈົ້າ ດວງເພັດ ພະຍົນ.